ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວພາກທ່ຽງປະຈຳວັນທີ 25 ສິງຫາ 2026 ນຳສະເໜີໂດຍຂ້າພະເຈົ້າ ເອກະສັນ ທິບປະຈັກ. ແຕ່ປີນີ້ມາເລີ່ມທີ່ກອງປະຊຸມລັດຖະບານສະໄໝສາມັນປະຈຳເດືອນສິງຫາ 2026 ໄດ້ໄຂຂຶ້ນໃນວັນທີ 24 ສິງຫາ ແລະ ດຳເນີນໄປຮອດວັນທີ 25 ສິງຫາ 2026 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ກອງປະຊຸມໄຂຂຶ້ນໃນທ່າມກາງບັນຍາກາດທົ່ວພັກທົ່ວລັດ ແລະ ທົ່ວປວງຊົນລາວບັນດາເຜົ່າກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10, ວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ຄວາມທຸກຍາກ. ຄຽງຄູ່ກັນນັ້ນກໍຢູ່ໃນທ່າມກາງທີ່ສະພາບການພາກພື້ນ ແລະ ສາກົນຍັງສືບຕໍ່ເຄັ່ງຮ້ອນສັບສົນ ແລະ ຄາດຄະເນໄດ້ຍາກ. ສຳລັບປະເທດລາວເຮົາກໍໄດ້ຮັບຜົນກະທົບຈາກສະພາບດັ່ງກ່າວ, ໂດຍສະເພາະດ້ານລາຄານ້ຳມັນເຊື້ອໄຟ, ການຜັນຜວນຂອງອັດຕາແລກປ່ຽນເງິນຕາ, ການຂົນສົ່ງ, ລາຄາສິນຄ້າ, ຄ່າຄອງຊີບເພີ່ມສູງຂຶ້ນ, ລວມທັງຜົນກະທົບຈາກໄພພິບັດທາງທຳມະຊາດ, ໄພນ້ຳຖ້ວມ, ນ້ຳໄຫຼຊຸຢູ່ແປດແຂວງ, ເຮັດໃຫ້ສົ່ງຜົນກະທົບຕໍ່ເຮືອນຊານບ້ານຊ່ອງ, ເນື້ອທີ່ເຮັດການຜະລິດ, ຊີວິດ ແລະ ຊັບສິນຂອງປະຊາຊົນ, ທັງກະທົບໃສ່ພື້ນຖານໂຄງລ່າງຢ່າງໜັກໜ່ວງ. ຕໍ່ໜ້າສະພາບການດັ່ງກ່າວ, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ ແລະ ສະມາຊິກລັດຖະບານຈຳນວນໜຶ່ງ ກໍໄດ້ລົງຕິດຕາມແກ້ໄຂບັນຫາຕົວຈິງ, ພ້ອມທັງມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນຜູ້ທີ່ຖືກຜົນກະທົບຢູ່ທ້ອງຖິ່ນຕ່າງໆ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີໄດ້ຊີ້ນຳຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ແລະ ຂັ້ນແຂວງ ເອົາໃຈໃສ່ຊີ້ນຳ ແລະ ຊ່ວຍເຫຼືອເບື້ອງຕົ້ນ, ລວມທັງການກະກຽມຮັບມືໄພພິບັດທີ່ອາດຈະເກີດຂຶ້ນໃນຕໍ່ໜ້າ. ກອງປະຊຸມດຳເນີນເປັນເວລາ 2 ວັນ, ໂດຍຈະພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາຕໍ່ບັນດາຫົວຂໍ້ທີ່ສຳຄັນ ເຊັ່ນວ່າ ລາຍງານສະພາບພົ້ນເດັ່ນ ແລະ ວຽກງານຈຸດສຸມຮີບດ່ວນຈຳນວນໜຶ່ງ ຄືການປະຕິບັດວຽກງານຈຸດສຸມພົ້ນເດັ່ນປະຈຳເດືອນສິງຫາ ແລະ ທິດທາງແຜນການປະຈຳເດືອນກັນຍາ 2026 ຂອງລັດຖະບານ, ສະພາບການຄຸ້ມຄອງລາຄາສິນຄ້າ ແລະ ການແກ້ໄຂບັນຫານ້ຳມັນເຊື້ອໄຟ, ສະພາບໄພພິບັດທີ່ເກີດຂຶ້ນໃນປີ 2026 ແລະ ແຜນການກຽມຄວາມພ້ອມຮັບມືໃນທ້າຍປີ 2026 ແລະ ກໍມີຮ່າງດຳລັດວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາສະບັບປັບປຸງ, ຮ່າງກົດໝາຍວ່າດ້ວຍລັດຖະບານສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຈັດຊື້ຈັດຈ້າງດ້ວຍທຶນຂອງລັດສະບັບປັບປຸງ, ຮ່າງກົດໝາຍວ່າດ້ວຍການຄວບຄຸມເຄື່ອງດື່ມທີ່ມີທາດເຫຼົ້າສະບັບປັບປຸງ, ຮ່າງກົດໝາຍວ່າດ້ວຍການປະກັນສຸຂະພາບສະບັບປັບປຸງ, ຮ່າງກົດໝາຍວ່າດ້ວຍປະກັນສັງຄົມສະບັບປັບປຸງ, ຮ່າງກົດໝາຍວ່າດ້ວຍການບິນພົນລະເຮືອນສະບັບປັບປຸງ, ຮ່າງນະໂຍບາຍພິເສດຕໍ່ການພັດທະນາແຂວງຫົວພັນ ແລະ ແຂວງຜົ້ງສາລີ, ຮ່າງຄຳສັ່ງວ່າດ້ວຍການປັບປຸງນະໂຍບາຍ ແລະ ເພີ່ມທະວີການຄຸ້ມຄອງການພັດທະນາແຮ່ທາດໃນໄລຍະໃໝ່, ຮ່າງກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນອາຊະຍາກຳທາງໄຊເບີສະບັບປັບປຸງ, ຮ່າງກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບປະຊາຊົນລາວສະບັບປັບປຸງ, ຮ່າງດຳລັດວ່າດ້ວຍຕຳແໜ່ງບໍລິຫານຂອງພະນັກງານລັດຖະກອນສະບັບປັບປຸງ. ໃນໂອກາດດັ່ງກ່າວ, ທ່ານປະທານກອງປະຊຸມໄດ້ຮຽກຮ້ອງໃຫ້ບັນດາທ່ານສະມາຊິກລັດຖະບານ ແລະ ບັນດາທ່ານທີ່ເຂົ້າຮ່ວມກອງປະຊຸມ ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງ ແທດກັບສະພາບຄວາມເປັນຈິງຂອງແຕ່ລະບັນຫາ, ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ ແລະ ມີຈຸດສຸມ, ເຮັດໃຫ້ຜົນຂອງກອງປະຊຸມຄັ້ງນີ້ໄດ້ຮັບຜົນເປັນຢ່າງດີ. ຫົວໜ້າຄະນະໂຄສະນາອົບຮົມສູນກາງພັກ ເນັ້ນໃຫ້ພະນັກງານຄະນະໂຄສະນາອົບຮົມແຂວງຫຼວງພະບາງ ສືບຕໍ່ເອົາໃຈໃສ່ພັດທະນາຄວາມຮູ້, ຄວາມສາມາດ ແລະ ທັກສະວິຊາສະເພາະ, ປັບປຸງວິທີການເຮັດວຽກໃຫ້ວ່ອງໄວ, ຖືກຕ້ອງ, ທັນເຫດການ ແລະ ສາມາດຕອບສະໜອງຕໍ່ວຽກງານໃນຍຸກດິຈິຕອນ. ວັນທີ 24 ສິງຫາ 2026 ທີ່ຫ້ອງປະຊຸມສະຖານີວິທະຍຸໂທລະພາບແຂວງຫຼວງພະບາງ, ທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຮອງປະທານສະພາທິດສະດີສູນກາງພັກ ພ້ອມດ້ວຍຄະນະ ໄດ້ຢ້ຽມຢາມ ແລະ ພົບປະໂອ້ລົມພະນັກງານຄະນະໂຄສະນາອົບຮົມແຂວງຫຼວງພະບາງ, ໂດຍມີທ່ານ ທອງຈັນ ລັດຕະນະປະດິດ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງຫຼວງພະບາງ ໃຫ້ການຕ້ອນຮັບ. ທ່ານ ທອງຈັນ ລັດຕະນະປະດິດ ກໍໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງຄະນະໂຄສະນາອົບຮົມແຂວງໃນໄລຍະຜ່ານມາ, ເຊິ່ງສາມາດເຮັດສຳເລັດໜ້າທີ່ການເມືອງຫຼາຍດ້ານ, ໂດຍສະເພາະແມ່ນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງເວົ້າລວມ, ເວົ້າສະເພາະແມ່ນໄດ້ເຜີຍແຜ່ມະຕິ, ຄຳສັ່ງ, ຄຳແນະນຳ, ແນວທາງນະໂຍບາຍຂອງພັກ, ມູນເຊື້ອຂອງຊາດ, ຂອງພັກ, ຂອງບັນດາທ່ານຜູ້ນຳ, ກຳລັງປະກອບອາວຸດ, ບັນດາເຫດການທີ່ພົ້ນເດັ່ນທັງພາຍໃນ ແລະ ຕ່າງປະເທດ. ທ່ານ ທອງຈັນ ລັດຕະນະປະດິດ ຍັງໄດ້ລາຍງານຂໍ້ຄົງຄ້າງແຜນການໃນຕໍ່ໜ້າ ແລະ ສະເໜີບາງບັນຫາຕໍ່ຄະນະນຳຄະນະໂຄສະນາອົບຮົມສູນກາງພັກ ເພື່ອມີທິດຊີ້ນຳໃນການຈັດຕັ້ງປະຕິບັດວຽກງານໂຄສະນາອົບຮົມແຂວງໃຫ້ມີປະສິດທິພາບ ແລະ ປະສິດທິຜົນສູງຂຶ້ນອີກດ້ວຍ. ໂອກາດດັ່ງກ່າວ, ທ່ານ ຄຳພັນ ເຜີຍຍະວົງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງປະຕິບັດວຽກງານຂອງຄະນະໂຄສະນາອົບຮົມແຂວງຫຼວງພະບາງ ທີ່ຍາດມາໄດ້ໃນໄລຍະຜ່ານມາ, ພ້ອມທັງເນັ້ນໜັກໃຫ້ຄະນະພ້ອມດ້ວຍພະນັກງານ ຈົ່ງເອົາໃຈໃສ່ສືບຕໍ່ຍົກສູງຄຸນນະພາບວຽກງານໂຄສະນາອົບຮົມ, ກຳແໜ້ນສະພາບການ, ຕິດຕາມບັນຫາທີ່ສັງຄົມສົນໃຈ ແລະ ເສີມສ້າງປະສິດທິຜົນວຽກງານໂຄສະນາ, ເຜີຍແຜ່ໃຫ້ສອດຄ່ອງກັບສະພາບການ, ເອົາໃຈໃສ່ປັບປຸງຊັບຊ້ອນບຸກຄະລາກອນໃຫ້ເໝາະສົມກັບວຽກງານ, ໝູນໃຊ້ພະນັກງານຜູ້ໜຶ່ງເຮັດວຽກໄດ້ຫຼາຍວຽກ, ສືບຕໍ່ທະນຸບຳລຸງສະຖານີວິທະຍຸໂທລະພາບໃຫ້ສາມາດໃຊ້ງານໄດ້ປົກກະຕິ, ສືບຕໍ່ຍົກສູງພາລະບົດບາດຂອງກອງປະຊຸມໃຫຍ່ສື່ມວນຊົນຄັ້ງທີ 1, ພ້ອມທັງສືບຕໍ່ເອົາໃຈໃສ່ພັດທະນາຄວາມຮູ້, ຄວາມສາມາດ ແລະ ທັກສະວິຊາສະເພາະ, ປັບປຸງວິທີການເຮັດວຽກໃຫ້ວ່ອງໄວ, ຖືກຕ້ອງ, ທັນເຫດການ ແລະ ສາມາດຕອບສະໜອງຕໍ່ວຽກງານໃນຍຸກດິຈິຕອນ. ພາຍຫຼັງສຳເລັດພົບປະໂອ້ລົມ, ທ່ານ ຄຳພັນ ເຜີຍຍະວົງ ພ້ອມດ້ວຍຄະນະ ກໍໄດ້ຢ້ຽມຊົມການຈັດຕັ້ງປະຕິບັດວຽກງານຕົວຈິງ ຢູ່ສະຖານີເຄື່ອງສົ່ງວິທະຍຸແຂວງ ແລະ ສະຖານີເຄື່ອງສົ່ງໂທລະພາບແຫ່ງຊາດນະຄອນຫຼວງພະບາງຕື່ມອີກ. ໃນວັນທີ 24 ສິງຫາຜ່ານມາ, ກະຊວງກະສິກຳ ແລະ ສິ່ງແວດລ້ອມໄດ້ຈັດກອງປະຊຸມຄົ້ນຄວ້າ, ປຶກສາຫາລື ແລະ ເອກະພາບບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ກອງປະຊຸມໂດຍການເປັນປະທານຂອງທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ຫົວໜ້າກອງເລຂາຊ່ວຍວຽກຄະນະຮັບຜິດຊອບຊີ້ນຳການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂັ້ນສູນກາງ, ມີບັນດາຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ວົງສະຫວັນ ວົງໄກສອນ ຮອງຫົວໜ້າກົມພັດທະນາຊົນນະບົດ ແລະ ຫຼຸດຜ່ອນຄວາມທຸກຍາກ ໄດ້ນຳສະເໜີພ້ອມທັງລາຍງານໂດຍສັງເຂບກ່ຽວກັບສະພາບລວມຂອງການກະກຽມຮ່າງແຜນປະຕິບັດງານແຫ່ງຊາດ ແລະ ຮ່າງມະຕິລັດຖະບານວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິສະພາແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ໂດຍໄດ້ເນັ້ນໃຫ້ເຫັນເຖິງພາບລວມຂອງການກຳນົດທິດທາງ, ຈຸດປະສົງ, ແຜນງານ, ໂຄງການ, ກິດຈະກຳ ແລະ ມາດຕະການການຈັດຕັ້ງປະຕິບັດ ເພື່ອເປັນເຄື່ອງມື ແລະ ເປັນບ່ອນອີງສຳຄັນໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ. ນອກຈາກນັ້ນ, ກອງປະຊຸມກໍໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ແລກປ່ຽນຄຳເຫັນ, ສ້າງຄວາມເປັນເອກະພາບໃນທາງປະຕິບັດຈາກຂະແໜງການທີ່ກ່ຽວຂ້ອງໃນຂັ້ນສູນກາງ ເພື່ອເປັນຂໍ້ມູນພື້ນຖານໃຫ້ຄະນະຮັບຜິດຊອບນຳໄປປັບປຸງ ເພື່ອເຮັດໃຫ້ການກະກຽມວຽກງານດັ່ງກ່າວໄດ້ຮັບໝາກຜົນທີ່ດີຂຶ້ນກ່ອນເກົ່າ. ທັງເປັນການຢັ້ງຢືນ ແລະ ຮັບປະກັນຕໍ່ເນື້ອໃນທີ່ສຳຄັນຂອງຮ່າງແຜນປະຕິບັດງານແຫ່ງຊາດ ທີ່ໄດ້ກຳນົດອອກເປັນບັນດາແຜນງານ, ໂຄງການ, ກິດຈະກຳ ແລະ ງົບປະມານ ທີ່ຈະສັງລວມເຂົ້າໃນການຈັດຕັ້ງປະຕິບັດຢູ່ຂັ້ນຄອບຄົວ, ຂັ້ນບ້ານ, ເມືອງທີ່ທຸກຍາກ ທີ່ເປັນເປົ້າໝາຍຂອງການປະຕິບັດວາລະແຫ່ງຊາດ. ຜົນຂອງກອງປະຊຸມຄົ້ນຄວ້າ, ປຶກສາຫາລື ແລະ ເອກະພາບຕໍ່ບັນດາຮ່າງເອກະສານວາລະແຫ່ງຊາດວ່າດ້ວຍການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃນຄັ້ງນີ້ ຈະກາຍເປັນຂໍ້ມູນພື້ນຖານໃຫ້ແກ່ລັດຖະບານ ນຳໄປຜ່ານໃນກອງປະຊຸມສາມັນເທື່ອທີ 2 ຂອງສະພາແຫ່ງຊາດໃນທ້າຍປີນີ້ ແລະ ກໍຈະໄດ້ເລີ່ມຈັດຕັ້ງປະຕິບັດບັນດາໂຄງການຈຸດສຸມໃນຕົ້ນປີ 2027 ບົນພື້ນຖານການຮັບຮອງໂດຍກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 10 ຈົນໄປເຖິງປີ 2030 ແລະ ກໍພ້ອມກັນນັ້ນ ກໍຈະໄດ້ຈັດຕັ້ງການສະຫຼຸບ, ຖອດຖອນບົດຮຽນ ແລະ ປະເມີນຜົນຂອງການຈັດຕັ້ງປະຕິບັດໃນທ້າຍສະໄໝຂອງການປະຕິບັດວາລະແຫ່ງຊາດ. ແລະ ໃນວັນທີ 24 ສິງຫາຜ່ານມາ, ອົງການກາແດງແຫ່ງຊາດລາວກໍໄດ້ຈັດພິທີເຜີຍແຜ່ ແລະ ເຊື່ອມຊຶມກົດລະບຽບຂອງພັກປະຊາຊົນປະຕິວັດລາວສະໄໝທີ 12 ພ້ອມດ້ວຍຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດລະບຽບພັກສະໄໝທີ 12. ໃນພິທີ, ທ່ານ ຄຳລາວັນ ຈັນທະລາວັນ ກຳມະການສູນກາງພັກ, ເລຂາຄະນະພັກ, ປະທານອົງການກາແດງແຫ່ງຊາດລາວ ໄດ້ຍົກໃຫ້ເຫັນເຖິງເນື້ອໃນພື້ນຖານກ່ຽວກັບພັກປະຊາຊົນປະຕິວັດລາວ, ເຊິ່ງພັກປະຊາຊົນປະຕິວັດລາວແມ່ນກອງນຳໜ້າທີ່ມີການຈັດຕັ້ງ ແມ່ນການຈັດຕັ້ງການເມືອງສູງສຸດຂອງຊົນຊັ້ນກຳມະກອນ ແລະ ຂອງລະບອບປະຊາທິປະໄຕປະຊາຊົນລາວ, ເປັນຕົວແທນທີ່ຈົງຮັກພັກດີຢ່າງສະເໝີຕົ້ນສະເໝີປາຍຕໍ່ສິດ ແລະ ຜົນປະໂຫຍດຂອງຊົນຊັ້ນກຳມະກອນ, ຊາວຜູ້ອອກແຮງງານລາວບັນດາເຜົ່າ ແລະ ຂອງຊາດລາວທັງໝົດ. ພັກປະຊາຊົນປະຕິວັດລາວສ້າງຕັ້ງຂຶ້ນໃນວັນທີ 22 ມີນາ ປີ 1955 ໂດຍສືບທອດພາລະກິດຂອງພັກຄອມມູນິດອິນໂດຈີນ, ເຊິ່ງແມ່ນປະທານໄກສອນ ພົມວິຫານ ເປັນຫຼັກແຫຼ່ງນຳພາກໍ່ຕັ້ງ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມ, ກໍ່ສ້າງ ແລະ ປັບປຸງໃຫ້ໜັກແໜ້ນເຂັ້ມແຂງຢ່າງບໍ່ຢຸດຢັ້ງ. ພັກປະຊາຊົນປະຕິວັດລາວກໍ່ສ້າງ ແລະ ປັບປຸງຕົນເອງຕາມຫ້າຫຼັກການ, ສາມທິດນຳ. ສຳລັບກົດລະບຽບຂອງພັກປະຊາຊົນປະຕິວັດລາວ ແມ່ນຖືກຮັບຮອງຈາກກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ແລະ ມີຜົນບັງຄັບໃຊ້ນັບຕັ້ງແຕ່ຄະນະບໍລິຫານງານສູນກາງພັກອອກມະຕິຕົກລົງປະກາດໃຊ້ຢ່າງເປັນທາງການເປັນຕົ້ນໄປ, ເຊິ່ງປະກອບມີ 15 ໝວດ 64 ມາດຕາ. ທ່ານຜູ້ຊົມ, ສຳລັບປະເທດລາວເຮົາບໍ່ພຽງແຕ່ເປັນປະເທດທຳອິດທີ່ເຂົ້າຮ່ວມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານເທົ່ານັ້ນ, ແຕ່ວ່າຍັງເປັນກຳລັງຂັບເຄື່ອນຕົ້ນຕໍ ແລະ ເປັນຜູ້ນຳພາໃນການຈັດຕັ້ງປະຕິບັດສົນທິສັນຍານີ້, ພ້ອມທັງໄດ້ມີສ່ວນຮ່ວມຢ່າງຕັ້ງໜ້າເພື່ອຫຼຸດຜ່ອນ ແລະ ກຳຈັດຜົນກະທົບຈາກລະເບີດລູກຫວ່ານ. ຄືໃນວັນທີ 30 ພຶດສະພາ 2008 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ນຳພາໃນການເຈລະຈາທາງດ້ານການທູດ ຈົນນຳໄປສູ່ການຮັບຮອງເອົາສົນທິສັນຍາຢູ່ດັບລິນ ປະເທດອຽກລັງ. ວັນທີ 3 ທັນວາ 2008 ລາວເຮົາເປັນປະເທດທຳອິດທີ່ໄດ້ລົງນາມສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ, ຊຶ່ງຖືເປັນບາດກ້າວສຳຄັນໃນການຢືນຢັນຈຸດຢືນຂອງລາວຕໍ່ການຫ້າມ ແລະ ກຳຈັດລະເບີດລູກຫວ່ານ. ຕໍ່ມາໃນວັນທີ 18 ມີນາ ປີ 2009 ສປປ ລາວເປັນປະເທດທີສອງໃນໂລກທີ່ໄດ້ໃຫ້ສັດຕະຍາບັນຮັບຮອງຕໍ່ສົນທິສັນຍາດັ່ງກ່າວ. ບົດບາດຂອງ ສປປ ລາວ ບໍ່ໄດ້ຢຸດຢູ່ພຽງການເຂົ້າເປັນພາຄີສົນທິສັນຍາດັ່ງກ່າວ. ລາວເຮົາຍັງໄດ້ກ້າວເຂົ້າມາມີບົດບາດໃນການຂັບເຄື່ອນວາລະສາກົນ. ຄືວັນທີ 1 ສິງຫາ ປີ 2010 ການກຳນົດຂໍ້ຫ້າມທາງກົດໝາຍສາກົນໄດ້ມີຜົນບັງຄັບໃຊ້. ຈາກນັ້ນ, ລາວເຮົາກໍໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມປະຫວັດສາດບັນດາລັດທິພາຄີຄັ້ງທີໜຶ່ງ ຢູ່ນະຄອນຫຼວງວຽງຈັນ ໃນເດືອນພະຈິກ ປີ 2010. ການເປັນເຈົ້າພາບກອງປະຊຸມສາກົນດັ່ງກ່າວ ໄດ້ສະທ້ອນໃຫ້ເຫັນເຖິງບົດບາດຂອງ ສປປ ລາວ ຈາກປະເທດຜູ້ໄດ້ຮັບຜົນກະທົບຢ່າງໜັກໜ່ວງຈາກລະເບີດລູກຫວ່ານ. ລາວເຮົາໄດ້ນຳພາດ້ວຍຄວາມມຸ່ງໝັ້ນ ແລະ ຈຸດປະສົງອັນແຮງກ້າເພື່ອໂລກທີ່ປອດໄພຈາກໄພຄຸກຄາມຂອງລະເບີດລູກຫວ່ານ. ໃນວັນທີ 14 ຫາວັນທີ 18 ກັນຍາ 2026 ຢູ່ນະຄອນຫຼວງວຽງຈັນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເປັນເຈົ້າພາບ ແລະ ເປັນປະທານກອງປະຊຸມທົບທວນສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີສາມ. ການເປັນເຈົ້າພາບເວທີສາກົນທີ່ສຳຄັນນີ້ ຈຶ່ງບໍ່ແມ່ນພຽງການຈັດງານປະຊຸມເທົ່ານັ້ນ, ແຕ່ຍັງເປັນການສະທ້ອນເຖິງບົດບາດຂອງລາວ ທີ່ຄ່ອຍໆພັດທະນາຈາກຜູ້ຮັບຜົນກະທົບສູ່ຜູ້ຮ່ວມນຳ ໃນການຊຸກຍູ້ວາລະດ້ານການເກືອດຫ້າມລະເບີດລູກຫວ່ານໃນລະດັບໂລກ. ມາຕໍ່ທີ່ປະທານຄະນະກວດກາສູນກາງພັກ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ມອບເຄື່ອງຊ່ວຍເຫຼືອໃຫ້ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມຢູ່ບ້ານດອນຂຽວເໜືອ ເມືອງໜອງບົກ ແຂວງຄຳມ່ວນ. ທ່ານ ວັນໄຊ ພົງສະຫວັນ ກຳມະການກົມການເມືອງສູນກາງພັກ, ປະທານຄະນະກວດກາສູນກາງພັກ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຢ້ຽມຢາມພໍ່ແມ່ປະຊາຊົນບ້ານດອນຂຽວເໜືອ ເມືອງໜອງບົກ ທີ່ໄດ້ຮັບຜົນກະທົບຈາກໄພພິບັດນ້ຳຖ້ວມ, ໂດຍມີທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ ພ້ອມດ້ວຍການນຳຂອງແຂວງ, ການນຳເມືອງໜອງບົກ ເຂົ້າຮ່ວມເຄື່ອນໄຫວ. ທ່ານ ສຸລິນ ພົມມະໄຊ ເລຂາພັກເມືອງ, ຫົວໜ້າຄະນະສະມາຊິກສະພາປະຊາຊົນແຂວງ ປະຈຳເຂດເລືອກຕັ້ງເມືອງໜອງບົກ ໄດ້ລາຍງານສະພາບຜົນກະທົບຈາກໄພພິບັດນ້ຳຖ້ວມໃນທົ່ວເມືອງ, ເຊິ່ງເມືອງໜອງບົກກໍແມ່ນເມືອງໜຶ່ງທີ່ໄດ້ຮັບຜົນກະທົບຢ່າງໜັກໜ່ວງຈາກໄພພິບັດນ້ຳຖ້ວມ. ມາຮອດວັນທີ 20 ສິງຫາ, ລະດັບນ້ຳຍັງສູງຂຶ້ນ ແລະ ສະພາບນ້ຳທີ່ໄຫຼເຂົ້າຖ້ວມທີ່ຢູ່ອາໄສ ແລະ ເນື້ອທີ່ທຳການຜະລິດຂອງພໍ່ແມ່ປະຊາຊົນ, ເນື່ອງຈາກປະລິມານນ້ຳທີ່ໄຫຼມາຈາກທາງເໜືອ ແລະ ນ້ຳເຊບັ້ງໄຟ ຍັງຢູ່ໃນເຂດອັນຕະລາຍສູງ, ລວມມີບ້ານທີ່ໄດ້ຮັບຜົນກະທົບຈາກໄພນ້ຳຖ້ວມທັງໝົດຈຳນວນ 34 ບ້ານ, ຜູ້ ພົນລະເມືອງ 36,117 ຄົນ ແລະ 6,729 ຄອບຄົວ ໄດ້ຮັບຜົນກະທົບ. ດ້ານພື້ນຖານໂຄງລ່າງ, ເສັ້ນທາງຫຼາຍຈຸດຖືກນ້ຳຖ້ວມ, ບໍ່ສາມາດສັນຈອນໄປມາໄດ້ ແລະ ຍັງມີເສັ້ນທາງອື່ນໆ ທີ່ໄດ້ຮັບຄວາມຫຍຸ້ງຍາກໃນການສັນຈອນ, ເປັນບວກ, ເປັນໜອງເລິກ ແລະ ເຂດບ່າທາງມີການເຊາະເຈື່ອນ. ມາຮອດປັດຈຸບັນ, ເສັ້ນທາງຖືກນ້ຳຖ້ວມ, ບໍ່ສາມາດທ່ຽວໄປມາທົ່ວເມືອງ, ປະກອບມີ 21 ເສັ້ນ, ທາງຂາດເປ່ເພຫົກຈຸດ, ທາງບ້ານດົງກະສິນ, ນ້ຳພຸ, ດົງສະຫງ່າ, ຫາດຊາຍຟອງ, ຫາດຊຽງດີ ແລະ ຕານເທິງ, ລວມຄວາມຍາວ 40.350 ແມັດ. ຂົວຖືກນ້ຳຖ້ວມຫ້າແຫ່ງ, ຕາຝັ່ງນ້ຳຂອງ, ນ້ຳເຊ ເຊາະເຈື່ອນສາມຈຸດ. ຕົວເລກສະສົມ ຄອງຊົນລະປະທານຫຼາຍຈຸດໄດ້ຖືກນ້ຳຖ້ວມ 117 ເຊັນ, ຄອງດິນຍາວ 66.202 ແມັດ, ຄອງດິນຈີ່ 66.115 ແມັດ. ຝາຍນ້ຳຈຳນວນສອງຈຸດ ແລະ ປະຕູນ້ຳຫ້າແຫ່ງ. ຕົວເລກສະສົມ ໂຮງຮຽນຖືກນ້ຳຖ້ວມ 11 ແຫ່ງ, ວັດ 21 ແຫ່ງ, ລະບົບສາທາລະນະສຸກ ວິດຖ່າຍ ບໍ່ສາມາດນຳໃຊ້ໄດ້ ຈຳນວນ 1,171 ຄົວເຮືອນ, ນ້ຳບາດານບໍ່ສາມາດນຳໃຊ້ໄດ້ 1,708 ໜ່ວຍ. ຕົວເລກສະສົມແຕ່ວັນທີ 9 ຫາວັນທີ 20 ສິງຫາ 2026. ສະເພາະບ້ານດອນຂຽວເໜືອ ມີເນື້ອທີ່ນາຖືກຖ້ວມ 243 ເຮັກຕາ, ມີ 255 ຄອບຄົວ ແລະ ພົນລະເມືອງ 1,374 ຄົນ ໄດ້ຮັບຜົນກະທົບຈາກໄພນ້ຳຖ້ວມ. ໂອກາດນີ້, ທ່ານ ວັນໄຊ ພົງສະຫວັນ ຍັງໄດ້ເນັ້ນໃຫ້ອຳນາດການປົກຄອງແຕ່ລະຂັ້ນ ກຽມແຜນຮັບມືໃນຕໍ່ໜ້າຢ່າງເປັນລະບົບ, ໂດຍກຳນົດຈຸດສ່ຽງ, ກຽມພ້ອມກຳລັງຄົນ, ພາຫະນະ, ອຸປະກອນກູ້ໄພ ແລະ ສິ່ງຂອງຈຳເປັນ ເປັນຕົ້ນ ຢາປົວພະຍາດໃຫ້ພຽງພໍ, ພ້ອມທັງຕິດຕາມການແຈ້ງເຕືອນ ແລະ ການປະສານງານໃຫ້ທັນເວລາ ຫາກເກີດເຫດການນ້ຳຖ້ວມຂຶ້ນອີກ. ພ້ອມກັນນັ້ນ, ກໍຕ້ອງມີແຜນໃນການຟື້ນຟູການຜະລິດພາຍຫຼັງທີ່ນ້ຳບົກແຫ້ງ, ໂດຍໃຫ້ສຳຫຼວດສະພາບດິນ, ພື້ນທີ່, ແຫຼ່ງນ້ຳ ແລະ ໄລຍະເວລາທີ່ເໝາະສົມ ເພື່ອກຳນົດຊະນິດພືດ, ແນວພັນທີ່ສາມາດປູກທົດແທນໄດ້. ທີ່ສຳຄັນ, ຕ້ອງມີຄວາມສາມັກຄີຊ່ວຍເຫຼືອເຊິ່ງກັນແລະກັນ ເພື່ອໃຫ້ຜ່ານຜ່າວິກິດການຄັ້ງນີ້ໄປໄດ້ດ້ວຍດີ. ໃນການລົງເຄື່ອນໄຫວໃນຄັ້ງນີ້, ຍັງໄດ້ນຳເອົາເຄື່ອງອຸປະໂພກບໍລິໂພກ ແລະ ປັດໄຈຈຳນວນໜຶ່ງ ມອບໃຫ້ແກ່ເມືອງໜອງບົກ ແລະ ບ້ານດອນຂຽວເໜືອ ເພື່ອແຈກຢາຍໃຫ້ແກ່ພໍ່ແມ່ປະຊາຊົນຜູ້ທີ່ໄດ້ຮັບຜົນກະທົບໃນຄັ້ງນີ້. ຕອນນີ້ໄປພັກກ່ອນບຶດໜຶ່ງ, ຈັກໜ່ອຍມາຕິດຕາມຂ່າວຕ່າງປະເທດ ແລະ ຂ່າວກິລາ.